ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫົກງານເລີຍເນາະ. ສຳລັບໃຜທີ່ຢາກໄດ້ງານແມ່ບ້ານ ຫຼືວ່າແມ່ຄົວເນາະ ຕ້ອງການ ສາມາດເຂົ້າມາກອກໃບສະໝັກໄວ້ໄດ້ເນາະ ຢູ່ທີ່ຈະລັນສະໜິດວົງ 82/1. ມື້ນີ້ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ບ່ອນເຮັດງານນີ້ແມ່ນຢູ່ເທບພາລັກ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ມີແມວໜຶ່ງໂຕເນາະ, ເຮັດໜ້າທີ່ດູແລແມວ, ຂໍຄົນທີ່ຮັກແມວ. ແລະ ງານທີສອງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ພັດທະຍາ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ ຫຼືວ່າໄປຢູ່ພັດທະຍາກັບນາຍຈ້າງໄດ້. ແລະ ງານທີສາມຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ບາງນາ. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸ, ເຮັດໜ້າທີ່ເນາະ ດູແລນ້ອງໜຶ່ງຄົນອາຍຸ 9 ເດືອນ ເປັນຫຼັກທຸກຢ່າງເນາະ. ແລະ ງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງອີກ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ພັດທະຍາ. ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ ຫຼືວ່າໄປຢູ່ພັດທະຍາໄດ້. ສະຖານທີ່ທຳງານເປັນຄອນໂດ, ມີນາຍຈ້າງຢູ່ສາມຄົນ, ມີແມວສີ່ໂຕ, ຂໍຄົນທີ່ຮັກແມວເນາະ. ແລະ ງານທີຫ້າຈະເປັນງານແມ່ບ້ານແມ່ຄົວ, ຂໍຄົນທີ່ເຮັດອາຫານໄທໄດ້, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ, ບ່ອນເຮັດງານນີ້ແມ່ນຢູ່ບາງນາ. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເຮັດອາຫານໄທໄດ້ດີເລີຍ ຫຼືວ່າເຮັດເປັນທຸກຢ່າງເນາະ. ແລະ ງານສຸດທ້າຍ ງານທີຫົກ ເປັນພະນັກງານຕ້ອນຮັບເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 17,000 ບາດ ເຖິງ 25,000 ບາດ, ບ່ອນເຮັດງານນີ້ແມ່ນຢູ່ພັດທະຍາ. ຂໍຄົນທີ່ເວົ້າພາສາອັງກິດໄດ້ດີເນາະ. ສຳລັບໃຜທີ່ຢາກໄດ້ງານໃນຫົກງານນີ້ ສາມາດເຂົ້າມາກອກໃບສະໝັກໂດຍຕົວເຈົ້າຂອງໄດ້ ຢູ່ທີ່ຈະລັນສະໜິດວົງ 82/1. ໃຜທີ່ມາບໍ່ຖືກ ສາມາດໂທເຂົ້າມາສອບຖາມໄດ້ເລີຍເນາະ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກ. ສຳລັບມື້ນີ້ສະບາຍດີ.